200,000 ລ້ານໜຶ່ງ ສອງຫ້າ ໄປບຸນວ່າສີ່ຫ້າແສນ ກໍຕ້ອງສີ່ຫ້າແສນແຫຼະ ບໍ່ຮອດດອກ ສີ່ຫ້າລ້ານເພິ່ນວ່າ. ໂອ້ ສີ່ຫ້າລ້ານກໍເຮົາ ຊື້ໃໝ່ແລ້ວ ເຮົາເປັນເຮັດແບບຊອກງອກຊອກງານໄດ້ ເຮົາກໍຊື້ໃໝ່. ເບາະກໍຄັກກໍດີເນາະ ໄປ ໄປເດີ. ໂດຍ ໂດຍ ໄປ ໄປ ໄປໄຮ່ໄປສວນເນາະ. ເອົາ ມື້ນີ້ຊິຕື່ນແຕ່ເຊົ້າເປັນພິເສດແດ່ພີ່ນ້ອງເນາະ ມື້ນີ້ກໍໄດ້ ຖືວ່າເຊົ້າສຸດແລ້ວພີ່ນ້ອງ ມື້ນີ້ ຕື່ນຕັ້ງແຕ່ 6 ໂມງ ຍັງບໍ່ທັນຮອດ 6 ໂມງຊ້ຳພີ່ນ້ອງເອີຍເນາະ. ພໍດີທາງບ່າວບຸນສາລະວັນວ່າຊ່າງເພິ່ນຊິມາຮື້ຫຼັງຄາເຮືອນບ່າວສອນເນາະ ແຕ່ວ່າຕື່ນມາແລ້ວທາງຊ່າງເພິ່ນທັນໄດ້ມາເນາະ. ເອົາ ກໍພໍດີບ່າວບຸນກໍຊິມາພີ້ກ່ອນພີ່ນ້ອງເອີຍເນາະ ມານີ້ແຫຼະ ເປັນຈັ່ງໃດ ເລື່ອງລົດເລື່ອງລາງເຮົານີ້ແຫຼະເນາະ. ຖ້າວ່າມ້າງຫຼັງຄົງຫຼັງຄາແລ້ວ ຫຼືວ່າຫາລົດຫາລາງໄດ້ ມາຖາມມາເບິ່ງພີ່ນ້ອງເນາະ ກໍແມ່ນຊິພຸ້ນແຫຼະ ຊ່ວງບ່າຍໆເນາະ ຫຼັງຈາກແລ້ວທາງນັ້ນພຸ້ນແຫຼະ ມື້ນີ້ກໍຊິມາບອກລາວກ່ອນເນາະ. ແລ້ວກໍເປັນຈັ່ງໃດພີ່ນ້ອງເອີຍເນາະ ເລື່ອງອັນນ່າ ຈັກຕັດໄມ້ລາວພີ່ນ້ອງເອີຍ ເພິ່ນວ່າຈັ່ງໃດເນາະ. ມື້ນີ້ກໍເຊົ້າແດ່ພີ່ນ້ອງ ເຊົ້າສຸດແລ້ວເນາະ. ຫາກເບິ່ງຊົງແລ້ວນ້ອງມາຍນີ້ຄືຊິບໍ່ຢູ່ດອກພີ່ນ້ອງເນາະ ໜ້າຈະໄປຫາໜໍ່ໄມ້ໜໍ່ມັນຄືເກົ່າຫັ້ນແຫຼະເນາະ ໄປແຕ່ເຊົ້າດີແລ້ວພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ຕອນເຊົ້າໆເນາະພີ່ນ້ອງເນາະ. ເອົາ ຈັ່ງໃດກະມາເບິ່ງບັນຍາກາດຕອນເຊົ້າໆນຳກັນພີ່ນ້ອງເອີຍເນາະ. ກໍມີແຕ່ແຈ້ງທັງພໍ່ນ້ອງນຳແຫຼະພີ່ນ້ອງເອີຍເນາະ ວ່າໃຫ້ລາວຢູ່ກ່ອນ ຫາລົດຫາລາງໄດ້ແລ້ວ ເຮົາຈຶ່ງໄປເບິ່ງບຸກເບີກດິນດອນຕອນຫຍ້າພີ່ນ້ອງເອີຍເນາະ. ມີແຕ່ໃຫ້ແລ້ວທາງເຮືອນບ່າວສອນກ່ອນພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ດຽວໄປຖາມເບິ່ງກ່ອນ ຢູ່ຢູ່ບໍ່ທາງນ້ອງມາຍເຮົາ. ເບິ່ງແລ້ວຄືຊິບໍ່ຢູ່ດອກພີ່ນ້ອງເອີຍ. ໄປ ຕອນເຊົ້າໆພີ່ນ້ອງເອີຍ ຫິວເຂົ້າກໍຍັງບໍ່ມີຫຍັງຂາຍ. ໂອ້ ພີ່ນ້ອງເອີຍ ແດດແຈ່ມໃສມື້ນີ້ເນາະ ແຕ່ເຊົ້າແຕ່ຊຽວ. ຖືວ່າບໍ່ປຽກແລ້ວ ຕັ້ງແຕ່ໃສ່ອັນນີ້ໂລດ ຝົນບໍ່ລົງພີ່ນ້ອງເອີຍເນາະ. ຖືວ່າໂອເຄເນາະ. ໂອ້ ນອນຍັງບໍ່ທັນຕື່ນກໍມີລູກແລ້ວເນາະ. ແຕ່ເບິ່ງເອື້ອຍນີ້ຊົງຊິໄປແລ້ວພີ່ນ້ອງເອີຍເນາະ. ອັນນີ້ລາວຕຽມການໄປໃສເດ້ເນາະ ແຕ່ເຊົ້າແຕ່ຊຽວ. ໂອ້ ຈັກຕັດຫຍ້າ ເອີຍ ຈັກຕັດໄມ້ເນາະ. ທັນໄດ້ໄປຄືນບໍ່ ຫຼືວ່າຈັ່ງໃດອັນນີ້ນະ? ແປງໄດ້ແລ້ວບໍ່? ໂທ້ ເອົາ ໂທ້ ນີ້ແຫຼະ ຕຽມຊິໄປເຮັດນີ້ນະ. ຕຽມຈະໄປສົ່ງ ດຽວຕົກຢາງອອກດ້ວຍ. ໂອ້ ນີ້ແຫຼະ ນີ້ນົດ ນີ້ນົດ ບອນຫຼິ້ນນັ້ນກະອອກ. ບໍ່? ໂອ້ຍ ສົງໄສນົດ ນົດທອກອ່າງຫຼິ້ນ. ໂດຍ ໂດຍ ສະບາຍດີອ້າຍ ສະບາຍດີ. ດຽວຊິເອົາໄປຄືນເພິ່ນບໍ່? ໂດຍ ແລ້ວກໍເລີຍໄປໃຫ້ເລີຍ ໄປຄືນ. ມື້ຄືນນີ້ກໍໄປຂອບເຂົາ ຕອນແລງ ຕອນຄ່ຳໆ ໄປຂອບເຂົາ ເຂົາວ່າໄປລຸ້ນຢູ່ຫວຽດນັ້ນແຫຼະ ໄປຖາມລາຄາ ຄັນເຂົາແປງລ້ານໜຶ່ງ ເຂົາເຈົ້າເສຍລ້ານໜຶ່ງ ໂອ້ 200,000 ກໍເສຍ 200,000 ນັ້ນແຫຼະ. ເອີ ກໍດີແຫຼະ. ແປງລ້ານໜຶ່ງມັນກໍຊິຊ່ຳຊິຊື້ໃໝ່ເດ້ນີ້ນະເນາະ ຊື້ໃໝ່ມັນກໍປະມານຢູ່ 6,000 ເນາະ. ໂດຍ. ໂອ້ ຊື້ໃຊ້ຄືນເພິ່ນນີ້ 6,000 ພຸ້ນບໍ່ນີ້ຕຸ? ຊິປະມານນີ້ແຫຼະ ລ້ານໜຶ່ງ ຄັນເຂົາໃຊ້ລູກສູບນີ້ ເຂົາໃຊ້ລູກສູບນີ້ ແຕ່ເກົ່ານະ ລຸ້ນນີ້ນະ ຊິປະມານ 5-6,000 ນີ້ແຫຼະ ແຕ່ເກົ່ານະ. ຈັກແລ້ວຊຸມື້ນີ້ອາດຈະບໍ່ຮອດກໍໄດ້ ໃໝ່ໆ. ບໍ່ຮອດແລ້ວ ແຕ່ວ່າແບບຫວຽດນີ້ ມັນກະເຈົ້າຂອງນັ້ນແຫຼະ ແຕ່ເຈົ້າຂອງກໍເຈົ້າຂອງຈະໄດ້ລູກສູບແບບນີ້ກະລ້ານສາມແລ້ວ ເຂົາວ່າ. ແລ້ວຊິໄປໄຮ່ບໍ່ມື້ນີ້ນະ? ໄປໄຮ່ໄປເສຍຫຍ້າແຫຼະ. ຈັບມາຈັກໂມງບັດນີ້? ຈະກະກັບມາກະ 3 ໂມງ. ໂອ້ 3 ໂມງ 4 ໂມງແລ້ວກັບມາ. ເອີ ຄັນວ່າມີວຽກກໍໄປກ່ອນກໍໄດ້ ແຕ່ວ່າເຮົາຊິຫາເບິ່ງລົດເບິ່ງລາງກ່ອນ. ໂດຍ. ເນາະ. ລົດກະເຂົາເພິ່ນວ່າໄດ້ ແຕ່ວ່າຫາວ່າໃຫ້ເຈີທີມງານ ແຕ່ວ່າເຂົາເວລາໄດ້ກະເຂົາໂທຫາໄດ້ຢູ່ດອກເຂົາວ່າ. ອັນຖາມແບບລາວນ້ອຍ ນາຍບ່າວລາວນ້ອຍຫັ້ນແຫຼະ ບອກມື້ຄືນນີ້ ບອກນຳເອື້ອຍເຈົ້າເດ້ວ່າໄດ້ລົດຟອດ ຢ່າພົບໜ້າ ແບບຢາກເວົ້າກັບທີມງານຫັ້ນແຫຼະ. ເວົ້າກໍບໍ່ໄດ້ ວ່າເຮົາກໍ ໂດຍ ໂດຍ. ຕຽມຫໍ່ເຂົ້າຫໍ່ນ້ຳໄປ ໄດ້ຫຍັງໄປກິນກັບນະ? ແຈ່ວບໍ່? ແຈ່ວ. ໂອ້ຍເນາະ ບໍ່ມີອາຫານໃຫ້ກິນ. ຊ່ວຍໜ້າແລ້ວບໍ່ລະ? ຮະ? ຍັງບໍ່? ເອື້ອຍໄປໃສເອື້ອຍນະ? ໄປຫາໜໍ່ໄມ້. ຄືໄປແຕ່ເຊົ້າເນາະ. ໄປຕັ້ງແຕ່ຈັກໂມງ? ແມ່ນແຕ່ 4 ໂມງເຊົ້າພຸ້ນຈັກ. ເຈົ້າກໍຕື່ນຊ່ວຍໜ້າຊ່ວຍຕາກໍໄປເລີຍເດ້ມັນ. ເພິ່ນໄປກັບໃຜມື້ນີ້ນະ? ໄປ ກັບນ້ອງຫຼ້າ. ນ້ອງຫຼ້ານ້ອຍ. ໂດຍ ຄຳວ່ານັ້ນກໍມາຈັກຊ່ວງບ່າຍກໍໄດ້ເນາະ. ໂດຍ. ຂີ່ລົດຈັກໄປຢູ່ ເພາະວ່າຫາລົດຫາລາງໄວ້ໃຫ້ເພິ່ນມາເບິ່ງກ່ອນນະ. ໂດຍ. ກໍບໍ່ຮູ້ວ່າຊິໄດ້ໄຖຫຼືບໍ່ເນາະ ແຕ່ວ່າໃຫ້ເພິ່ນມາເບິ່ງລາຄາກ່ອນ. ໂດຍ. ເນາະ ຫາລົດເບິ່ງຫັ້ນແຫຼະພີ່ນ້ອງເອີຍ ເພາະວ່າຊິປັບໜ້າດິນກ່ອນ ມື້ອື່ນນີ້ເດີນທາງພີ່ນ້ອງເອີຍ ເດີນທາງກັບແລ້ວເນາະ ມາຫຼາຍມື້ແລ້ວ ແຫ້ງຫ່ຽວແລ້ວ. ເອົາ ກຳລັງຕຽມເນາະ ອັນນີ້ກໍມີແຕ່ໄປໃຫ້ຊ່າງເພິ່ນປະເມີນເບິ່ງເນາະ. ໂດຍ. ວ່າຊິເບິດເທົ່າໃດກໍແມ່ນເຮົາເສຍ ເຮົາເສຍແລ້ວເປັນໂທດເຮົາ ເປັນໂທດເນາະ. ໂດຍ. ເຮັດໄດ້ຊະ ເອົາຂອງຮ້າງຂອງເພມາໃຊ້ມັນກໍແນວນີ້ແຫຼະ. ກໍເຮົາກໍແປ້ງກໍຢືມ ເທື່ອໜ້າເທື່ອໃນມີວຽກມີງານກໍເຮົາຢືມແບບຂອງເຮົານະ. ແປ້ງດີກໍຢືມດີ. ໂດຍ. ຢູ່ນີ້ກໍຊິເປັນແຫຼະ ເປັນກໍເຮົາຮັບຜິດຊອບ. ໂດຍ ໂດຍ. ຄຳກໍສົ່ງຄືນເຂົາ ໃຫ້ເຂົາອອກກ່ອນ. ໂດຍ. ເງິນ ເງິນແປງກັນເນາະ. ໂດຍ. ມີຈັກກີບແຕ່ດຽວນີ້. ໂດຍ ໂດຍ. ແລ້ວແບບ ຈະໄດ້ກັນ 200,000 ຫວຽດຢາກໄດ້ ແຕ່ວ່າເຮົາເສຍ 200,000 ລ້ານໜຶ່ງ ສອງຫ້າ ໄປໝູນວ່າ 4-5 ແສນ ກໍຕ້ອງ 4-5 ແສນແຫຼະ ບໍ່ຮອດດອກ 4-5 ລ້ານ ເພິ່ນວ່າ. ໂອ້ 4-5 ລ້ານກໍເຮົາ ຊື້ໃໝ່ເນາະ. ເຮົາເປັນເຮັດແບບຊອກງອກຊອກງານໄດ້ ເຮົາກໍຊື້ໃໝ່ນັ້ນແຫຼະ. ຂອບເວົ້າແບບ ກໍເພິ່ນນັ້ນແຫຼະ ຈະຊື້ໃໝ່ແລ້ວ ຈົນມີ 4 ລ້ານ ຈັກດຽວນີ້ 2 ລ້ານ 5 ກໍມີ. ແມ່ນ ເນາະ ເຮືອນເພິ່ນຢູ່ໃສຊະ ອັນຈັກ? ພຸ້ນ ພາກນັ້ນພຸ້ນ. ໂດຍ ໂດຍ ອັນຝົນສຽມນີ້ຊິໄປເສຍຫຍ້າໄຮ່ບໍ່? ເສຍຫຍ້າໄຮ່ ຝົນເອົາໜ້ອຍເນາະ. ໂອ້ໂຫ ນ້ອງທາຊິໄປນຳຢູ່ບໍ່? ບໍ່ ເອົານ້ອງ ເອົານ້ອງເນາະ. ໄປສອງຄົນນີ້ບໍ່? ໂດຍ. ອໍ ເອົາ ເສຍຫຍ້າໄຮ່ກ່ອນເນາະ. ແລະ ຫາເສຍຫຍ້າໄຮ່ຫຍັງຮຽບຮ້ອຍກ່ອນເນາະ ເພາະວ່າຝົນບໍ່ໄດ້ຕົກສາມມື້ນີ້ແຫຼະ ຄຳວ່ານັ້ນກໍເນາະ. ໂດຍ. ຕາເວັນຫາກໍອອກ ຫາກໍແຍ່ ພໍດີແຍ່ພີ່ນ້ອງເອີຍ ພໍດີເຢັນໃນຊ່ວງເຊົ້າເນາະ. ໂດຍ. ເອົາ ແລ້ວທົ່ວເບິດແລ້ວບໍ່? ຕຽມຫຍັງແລ້ວເບິດແລ້ວ? ແລ້ວແລ້ວ. ເອົາ ແລ້ວກໍໄປເຮັດກ່ອນແຕ່ເຊົ້າເນາະ ແລະ ຊ່ວງບ່າຍໆກໍໄດ້ ຄຳວ່າມາກໍໄດ້ເນາະ ຫວ່າງ 2 ໂມງ 3 ໂມງແລ້ວກັບມາ. ແລ້ວເຮົາແຫຼະຊິຫາເບິ່ງຫາລົດກ່ອນ. ໂດຍ. ດຽວແລ້ວທາງເຮືອນບ່າວສອນກ່ອນ ຈັ່ງພາກັນມາພີ້ເນາະ. ໂດຍ. ທາງນັ້ນເພິ່ນກໍຊິມ້າງຫຼັງຄາເຮັດໃໝ່ເດ້. ຫຼັງຄາເຮືອນນ້ອງຊອນເນາະ. ແມ່ນໆ. ໂດຍ. ເຂົາກໍມຸງແຕ່ຈະຫຼັງຄາໃໝ່. ແມ່ນ ມຸງຫຼັງຄາໃໝ່. ຈັກແຫຼະ ຄ່ານັ້ນເຂົາ ຜູ້ໃຫຍ່ໃຈດີກໍມ້າງໝົດແລ້ວເນາະ. ເພິ່ນໃຫ້ ມ້າງຫຼັງຄາກ່ອນ ເປັນຂັ້ນເປັນຕອນ ມີກໍແມ່ນເຮັດເນາະ. ໂດຍ. ຄັນບໍ່ມີກໍແມ່ນບໍ່ໄດ້ເຮັດ. ໂດຍ. ໄປຊະ ໄປກ່ອນກໍໄດ້. ໂດຍ ໂດຍ ໂດຍ. ສະບາຍດີເດີ. ໂດຍ ໂດຍ ດຽວພໍ້ກັນ. ໂດຍ. ເອົາ ມີຫຍັງຢູ່ໄຮ່ຢູ່ສວນກໍເກັບມາເດີ. ໂດຍ ໂດຍ ໂດຍ. ບໍ່ມີດອກ. ເຮີ້ຍ ຕິດເບິ່ງ. ໂອ້ ຕິດງ່າຍຢູ່ຕົວມື້ນີ້. ເບາະກໍຄັກກໍດີເນາະ. ໄປ ໄປເດີ. ໂດຍ ໂດຍ ໄປ ໄປ. ໄປໄຮ່ໄປສວນເນາະ. ມາພີ້ລະເນາະ. ໜຶ້ງເຂົ້າໜຶ້ງນ້ຳແຕ່ເຊົ້າພຸ້ນບໍ່? ໂດຍ. ໃຜໜຶ້ງແຕ່ເຊົ້ານີ້ ແມ່ບໍ່? ໂດຍ. ເປັນໄດຄືບໍ່ໄປຫາໜໍ່ໄມ້ນຳເອື້ອຍ? ເອົານ້ອງ ເອົານ້ອງເນາະ ເພາະວ່າພໍ່ກັບແມ່ໄປໄຮ່ເນາະ. ໂດຍ. ເອົາ ໄປຊຸມື້ດີເດ້ພີ່ນ້ອງ ຫາໜໍ່ໄມ້ໜໍ່ມັນນີ້ກະບໍ່ໄດ້ຢູ່ດີເນາະ. ຕື່ນມາແມ່ນລະ ໄປລະ ຕື່ນມາລະໄປຫາໜໍ່ໄມ້ເລີຍ ໄປເລີຍເນາະ. ໂດຍ. ຜູ້ໃດປະມານ 7 8 9 ໂມງພຸ້ນໄດ້ມາເນາະ. ໂດຍ. ເພິ່ນທັນໄດ້ກິນເຂົ້າເຊົ້າໄດ້ບໍ່? ເພິ່ນບໍ່ໄດ້ກິນ. ຍັງບໍ່ໄດ້ກິນຊ້ຳ. ໂດຍ. ເພິ່ນມາແລ້ວເພິ່ນຊິມີຫຍັງກິນບັດນີ້? ຮະ? ມີອາຫານກິນ. ບໍ່ມີອາຫານກິນ. ໂດຍ. ຕອນເຊົ້າຍັງບໍ່ມີຫຍັງຂາຍຊ້ຳພີ່ນ້ອງເອີຍເນາະ. ຖືວ່າບ່າວບຸນຍັງບໍ່ເຄີຍຕື່ນເຊົ້າປານນີ້ນະພີ່ນ້ອງ. ຕື່ນເຊົ້າມາອີ່ຫຍັງກໍຍັງທັນໄດ້ຂາຍຢູ່ ຮ້ານຄ້າຮ້ານຂາຍ ຮ້ານກັບເຂົ້າກໍໄດ້ ຍັງບໍ່ມີຫຍັງຂາຍ. ເອົາ ພຸ້ນແຫຼະເນາະ ມີແຕ່ຊ່ວງເພິ່ນມາແຫຼະ ຈັ່ງວ່າກັນໃໝ່ພີ່ນ້ອງເອີຍເນາະ. ຍັງຊິກັບມາອີກຮອບຢູ່. ທາງພໍ່ກັບແມ່ກໍໄປເສຍຫຍ້າໄຮ່ກ່ອນມື້ນີ້ເນາະ. ໂດຍ. ນີ້ເອົານ້ອງຖ້າ ນ້ອງຖ້າຢູ່ເຮືອນ ທາງນ້ອງມາຍນີ້ບໍ່ຢູ່ພີ່ນ້ອງເອີຍ. ຊິເປັນຄົນໄປຫາໜໍ່ໄມ້ຢ່າງດຽວເພິ່ນນີ້. ແດດສ່ອງຕາໄດ້ ມານັ່ງລົງນີ້ເຮົາ ມານັ່ງນີ້ໄປ ແດດສ່ອງຕາເຮົານີ້. ເອີຍເນາະ ນັ່ງລົງ ນັ່ງລົງ. ໂອ້ຍເນາະ ດຽວມາແລ້ວລົດມາ ເຮົາຈັ່ງໄປເບິ່ງລົດເນາະ. ໂດຍ. ຫາລົດໄດ້ກ່ອນເນາະ. ໂດຍ. ພຸ້ນແຫຼະ ເຮົາໄປບຸກເບີກພຸ້ນແຫຼະ ພໍ່ເຈົ້າມາກໍປະມານ 3 ຫຼື 4 ໂມງເນາະ. ໂດຍ. ເຮົາກໍໄປເບິ່ງກ່ອນພີ່ນ້ອງເອີຍ. ມີແຕ່ຫາເບິ່ງກ່ອນ ຫາເບິ່ງລົດເບິ່ງລາງກ່ອນ ຖາມເລື່ອງລາຄາກ່ອນຫັ້ນແຫຼະ. ລົດນີ້ຄືຊິມີຫຼາຍຢູ່ ແຕ່ວ່າເລື່ອງລາຄາທີ່ເພິ່ນຢາກໄດ້ນີ້ແຫຼະ ຈັກຊິແມ່ນເທົ່າໃດພີ່ນ້ອງເອີຍ. ເຈົ້າກິນເຂົ້າແລ້ວບໍ່ ເຂົ້າເຊົ້ານີ້? ຍັງບໍ່ໄດ້ກິນ. ຮະ? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນບໍ່? ໂດຍ. ຍັງເຊົ້າຢູ່ເນາະ. ໂດຍ. ຄິດວ່າຊິເຮັດຫຍັງກິນຕອນເຊົ້ານີ້? ຮະ? ບໍ່ມີອາຫານກິນ. ບໍ່ມີອາຫານກິນຊ້ຳ. ໂດຍ. ມັນຍັງເຊົ້າຢູ່ເນາະ ມັນບໍ່ມີຫຍັງຂາຍ ລະວ່າຊິຊື້ຫຍັງມາຕ້ອນກໍໄດ້. ຊິຊື້ປີ້ງໄກ່ ປີ້ງໄກ່ກໍທັນໄດ້ປີ້ງ ຍັງໜີບໃສ່ໄມ້ຢູ່ເນາະ. ເພິ່ນຂາຍໄຂ່ຢູ່ບໍ່ແຖວນີ້? ຊື້ໄຂ່ມາຂົ້ວໃຫ້ຖ້າເອື້ອຍ ເຮັດເປັນບໍ່? ຂົ້ວໄຂ່. ຫຶ? ເພິ່ນຂາຍຢູ່ບໍ່ແຖວໃກ້ນີ້? ເພິ່ນຂາຍ. ຂາຍຢູ່ເນາະ. ໂດຍ. ແລ້ວບ່າວຊິເອົາເງິນໃຫ້ໄປຊື້ໄຂ່ມາຕົ້ມ ຫຼືວ່າຂົ້ວຖ້າເອື້ອຍມາແຕ່ຫາໜໍ່ໄມ້ເດີ. ໂດຍ. ບໍ່ມີຫຍັງພີ່ນ້ອງເອີຍ ມັນຕອນເຊົ້າແລ້ວມັນບໍ່ມີຫຍັງຂາຍຢູ່ ມີແຕ່ຊິເອົາເງິນໃຫ້ນ້ອງເພິ່ນໄປຊື້. ໝີ່ກໍເບິດແລ້ວ ລະບ່າວກໍບໍ່ໄດ້ຊື້ຕິດລົດໄວ້ຊ້ຳ. ໝີ່ນີ້ມັນແກ້ຫິວໄດ້ເດ້ພີ່ນ້ອງ ກິນກັບເຂົ້າກໍໄດ້ເນາະ. ໂດຍ. ເອົາ ມື້ນີ້ກໍເອົານ້ອງ ຈັກຄົນນ້ອງເອົາມື້ນີ້? ສາມ. ສາມຄົນເລີຍ. ໂດຍ. ຢູ່ກັນເບິດສາມເນາະ. ນັ້ນແຫຼະ ພໍ່ກັບແມ່ກໍໄປແຕ່ເຊົ້າ ລາວຕ້ອງໄປຊ່ວງແຕ່ເຊົ້າຢູ່ແລ້ວເນາະ ເພາະວ່າມັນຈັ່ງບໍ່ຮ້ອນແດດເນາະ. ໂດຍ. ຄັນວ່າໄປສວຍມັນກໍຮ້ອນແດດ ເຮົາໄປເສຍຫຍ້າເສຍຕອງກໍໄດ້. ຊ່ວງເຊົ້າໆນີ້ມັນ ເຮົາເຮັດ ມັນຊິບໍ່ຮ້ອນເນາະ ໝອກກຳລັງເປີດຫັ້ນນະ ແດດອອກແລ້ວໝອກມັນກຳລັງ ອັນນີ້ພີ່ນ້ອງເອີຍ. ສ່ວນຫຼາຍເພິ່ນຊິມັກເຮັດແຕ່ເຊົ້າກັນ ເຮັດໄຮ່ເຮັດສວນນີ້ ດຳໄຮ່ດຳນາກໍຢູ່ບ້ານນີ້ກໍ ໂອ້ ລົງດຳນາແລ້ວປານນີ້ເນາະ. ໂດຍ. ຕິດລົດໄຖຕ່ຳໆຢູ່ແຫຼະ. ເອົາ ທາງພໍ່ເພິ່ນກໍເອົາຈັກໄປຄືນພີ່ນ້ອງເອີຍເນາະ. ຈັກຊິເສຍເທົ່າໃດກໍຍັງບໍ່ຮູ້ເນາະ. ໂດຍ. ຍັງບໍ່ຮູ້ລາຄາ. ຍັງບໍ່ຮູ້ລາຄາພີ່ນ້ອງເອີຍ. ຈັກຊິແມ່ນເທົ່າໃດ ຟັງເບິ່ງເນາະ. ໂດຍ. ເພິ່ນໃຫ້ ເພິ່ນແປງເທົ່າໃດກະເສຍເທົ່ານັ້ນແຫຼະ. ໂດຍ. ຖ້າເອົາຂອງເພິ່ນມາແລ້ວກໍຕ້ອງຮັບຜິດຊອບເພິ່ນແນ່ນອນຕົວເນາະ. ແມ່ນ. ນັ້ນແຫຼະ. ເຮົາບັດເອົາ ເວົ້າງ່າຍ ຂອງມັນຮ້າງຢູ່ແລ້ວຫັ້ນນະ. ໂດຍ. ແຕ່ວ່າ ມາຖືກຊ່ວງເຮົາພໍດີ ຊ່ວງເຮົາຢືມມາພໍດີ. ໂດຍ. ທີ່ຈິງມັນກໍຊິເພແຕ່ເຫິງນັ້ນລະ. ໂດຍ. ເຮົາເຫັນແຕ່ພາບເຮົາກໍຮູ້ຢູ່ແລ້ວ ເຮົາກໍເຄີຍໃຊ້ຈັກມາກ່ອນຢູ່. ໂດຍ. ຄືເຫັນແຕ່ພາບຈັກກໍ ໂອ້ ບໍ່ລອດດອກ ການທີ່ວ່າລາວຕິດຕຣືໆ ວານນີ້ກໍໄດ້. ແຕ່ວ່າຕັດທັນແລ້ວຈະນັອກ. ປົກກະຕິນີ້ເອື້ອຍຈະມາຈັກໂມງນ້ອງຂາຍ? ບາງເທື່ອ 10 ໂມງ. 10 ໂມງເນາະ. ໂອ້ ກິນເຂົ້າເຊົ້າຈັ່ງໄດ້ແຫຼະກໍໄດ້. ໄວແຫຼະນະ. ຍັງບໍ່ໄດ້ກິນນະ ຕື່ນມານີ້ແມ່ນໄປໂລດນະ. ໂດຍ. ບໍ່ໄດ້ຢູ່ ໄປກັບນາງໜູລາ ໄປແຕ່ເຊົ້າໆ ຈົນເຊົ້າ ໄປກັບນາງໜູລາ. ໂດຍ. ມາແລ້ວກໍແມ່ນຕົ້ມເລີຍນີ້ເນາະ. ໂດຍ. ຕົ້ມແລ້ວກໍກິນ. ກິນເບິດແລ້ວກໍຕອນທ່ຽງໄປຫາໃໝ່. ເພິ່ນກໍຕົ້ມໜໍ່ໄມ້ໄວ້ສູ່ກິນຊຸມື້ໄດ໋ພີ່ນ້ອງເອີຍເນາະ. ທາງພໍ່ເພິ່ນບອກໃຫ້ຕົ້ມໜໍ່ໄມ້ໄວ້ສູ່ທາງທີມງານກິນເນາະ. ທາງບ້ານເພິ່ນກໍ ພິ່ນມີນ້ຳໃຈ ໄປຫາອັນຫຍັງມາສູ່ກິນເດ້. ກໍຫາໄດ້ຕາມທຳມະຊາດ ໜໍ່ໄມ້ໜໍ່ມັນ ກໍມີແຕ່ໜໍ່ໄມ້ນີ້ແຫຼະ. ທາງບ້ານເພິ່ນນີ້ຖືວ່າຫາໜໍ່ໄມ້ກິນງ່າຍເດ້ ທາງບ້ານເຮົານີ້ ໂອ້ຍ ຄັນວ່າມື້ໃດຢາກຄັກໆນີ້ ຫາເລາະຫານີ້ ສາມສີ່ໝູ່ບ້ານກໍບໍ່ມີເດ້. ໂດຍ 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 ປາງ ດຽວຂ້ອຍໄປຍ່າງໄປເບິ່ງທາງຊ່າງເພິ່ນເຮັດກ່ອນເດີ. ໂດຍ ໂດຍ ເຮົາກໍຫາກັນມາເມື່ອກີ້ນີ້ເນາະ. ໂອ້ ຖືວ່າໄວໄດ໋ບ້ານພໍ່ຕູ້. ໂດຍ ໂດຍ ທາງເຮົາກໍຊິຂໍຕົວລ່ຳລາຄືກັນລະບັດນີ້ເນາະ. ເບິ່ງເຈົ້າເງິນໃຫ້ອີ່ຫຼ້າໄປຊື້ໄຂ່ມາຖ້າເອື້ອຍເດີ. ເອົາ ຊື້ໄຂ່ເດີ. ພໍໄດ້ມາຕົ້ມມາທອດເນາະ. ໂດຍ ໂດຍ ລະບ່າວກໍຍັງບໍ່ໄດ້ຊື້ຫຍັງມາ ມັນເຊົ້າ. ບ່າວກໍຍັງຈັກໄດ້ກິນເຂົ້າຫຼືບໍ່ນັ້ນ. ຍັງນະ. ຮ້ານເພິ່ນກໍຍັງບໍ່ທັນເປີດຈ້ຳເທື່ອເນາະ. ແມ່ນ ເອົາ ເບິດນີ້ກໍຄືຊິວ່າໄດ້ພາກັນໄປເຕີມພະລັງກ່ອນເນາະ. ໂດຍ ລໍຖ້າທາງນ້ອງຊອນເພິ່ນ. ເອົາ ຂ້ອຍຈະ ໄປລະ ຕົວລ່ຳລາກ່ອນ. ໂດຍ ສະບາຍດີຫຼ້າເດີ. ສະບາຍດີ. ໂອເຄ ໂອເຄເນາະ ໄປຫາລ້າງໜ້າລ້າງຕາເນາະ. ໂດຍ ເຊີໜ້າເຊີຕາ ຫາເອື້ອຍມາ. ຢ່າລືມເດີ ຫາຊື້ເດີ. ໂດຍ ໂອເຄ ມາເບິ່ງທາງນີ້ກ່ອນພີ່ນ້ອງ ເປັນຈັ່ງໃດ. ໂອ້ໂຕ ໂອ້ໂຕ ຕັດແຕ່ເຊົ້າພຸ້ນເດເນາະ. ທາງນີ້ກໍໄດ້ ເຂົ້າບານປະຕູໄດ້ມື້ນີ້ເນາະ. ຕອນເຊົ້າໆ ພີ່ນ້ອງເອີຍ ຄວັນກຸ້ມໆເລີຍ. ເຮີ້ຍ ປະຕູບໍ່ຢູ່ບໍ່? ໄປໃສນະ? ໄປໄຮ່ເດ້. ໄປເຊົ້ານີ້ລາວກໍເນາະ. ໂອ້ ມື້ນີ້ແລ້ວບໍ່ນີ້? ແລ້ວນະມື້ນີ້ເນາະ. ຍັງໂບກຢູ່ນີ້ ເບິ່ງດູ ເບິ່ງກ່ອນ ແຫ້ງແລ້ວບໍ່ນີ້? ແຫ້ງແລ້ວເນາະ ແຕ່ວ່ານີ້ ຮະ? ຕາແຫ້ງນີ້. ໂອ້ ຕັ້ງຮຽບຮ້ອຍ ຂ້າງໃນແລ້ວບໍ່ແລ້ວເນາະ ເຫຼືອແຕ່ຂ້າງຫຼັງກັບທາງຂ້າງບໍ່? ແມ່ນ. ໃສ່ໆ ເລາະເບິ່ງກ່ອນ ຍັງບໍ່ໄດ້ເບິ່ງເດ້ນີ້. ອັນນີ້ກໍທາງນີ້ເນາະ ຄັບ ທາງຫຼັງທາງຂ້າງ ແປັບດຽວກໍແລ້ວແຫຼະພີ່ນ້ອງເອີຍ. ນີ້ໃສ່ນີ້ກໍຂຶ້ນຫຼັງຄາແມ່ນແລ້ວເລີຍນະມື້ນີ້ເນາະ. ແລ້ວ ແລ້ວ ອໍ ປິດຈອບມື້ນີ້ແຫຼະ ເບິ່ງຊົງແລ້ວນີ້ ໜ້າຈະແລ້ວມື້ນີ້ ເຮັດແຕ່ເຊົ້າເອົາເນາະ. ນອນຢູ່ບ້ານດົງບໍ່? ໂດຍ ນອນຢູ່ບ້ານດົງ. ອອກມາເລີຍ. ໂດຍ ຕື່ນເຊົ້ານະມື້ນີ້ນະ ຕື່ນເຊົ້າແດ່ ຍັງບໍ່ທັນມີຫຍັງເປີດຊ້ຳ ບໍ່ຢູ່ ຕື່ນເຊົ້າໂພດກໍໄດ້ເນາະ. ສັງກະສີຍັງມາຮຽບຮ້ອຍແລ້ວເນາະ. ໄມ້ ໂອ້ ປະຕູລາວກໍໄປແຕ່ເຊົ້ານີ້ເນາະ ໄປຫາ ໄປສວນເນາະ. ລາວກໍເສຍຫຍ້າ ໄປເສຍຫຍ້າໃຫ້ເດ້ເນາະ. ແມ່ນ ເສຍຫຍ້າຫາໜໍ່ໄມ້ເດ້ລາວກໍໄດ້. ແມ່ນ. ໂອ້ ຂັ້ນຕອນໂບກເນາະ ຕິດເລື່ອງຕິດບານໃສ່ເລີຍມື້ນີ້ ຕຽມໃສ່ເລີຍແຫຼະ. ເບິ່ງນີ້ ຝົນຊ່ວງນີ້ກໍຊິຂາດຊ່ວງຍາວຢູ່ ເບິ່ງແລ້ວເນາະ. ກັ້ນນ້ຳ ມັນວ່າມັນບົກນະເນາະ. ພີ່ນ້ອງເອີຍ ໂອ້ຍ ບ່າວບຸນເອີຍ ປີນີ້ ໂດຍ ຕາຍແລ້ວປີນີ້. ເປັນຈັ່ງໃດກໍ? ນ້ຳຖ້ວມໝົດ. ນ້ຳຖ້ວມບໍ່? ນ້ຳຕົ້ນທັງໄຮ່ ທັງບ່ອນເຮົາພອດດິນ. ໂອ້ ພອດສັກເຂົ້າ ຕາຍເບິດບໍ່? ໝົດ. ເຮົາແບບດິນມັນອ່ອນເດ້ ເຮົາພອດເດ້ ເຮົາຍົກ ເຮົາໄຖລອຍ ເຮົາພອດ ພອດຈຳ ພອດ ແຕ່ເຮົາສັກ ຄືວ່າບ່ອນເຮົານັ້ນ ນ້ຳເປັນແກ່ງເລີຍ ມັນໄຫຼໄປເລີຍ ມັນຊຸກໄປເລີຍ. ຕົ້ນມັນກໍໄປເລີຍ. ບໍ່ ບ່ອນເຮົາສັກເຂົ້າ. ອໍ ສັກເຂົ້າ. ໂອ້ ອັນຕະລາຍ ຈົນເຫງົາເລີຍ ສອງມື້ ສາມມື້ ບໍ່ຢາກປາກປານໃດ. ມັນຈະເລົ່າວ່າໄດ້ວ່າ ບໍ່ມີອາລົມບໍ່? ໂອ້ ຢາກເວົ້າເລີຍວ່າ ມັນເຮົາ ໄອ້ເຮັດໄຮ່ມາແລ້ວ ມັນຖືກນ້ຳເຊາະຖ້ວມໄປເນາະ. ມີກຳລັງເລີຍ ເບິດກຳລັງໃຈ. ເຮັດເຮືອນນ້ອງໄຊ ເຮັດຫ້ອງນ້ຳນ້ອງໄຊ ເຮືອນຄົວນ້ອງໄຊ ຟາດໃສ່ຫຼັງນີ້ກໍປະກອບໃສ່ຕົວນັ້ນໝົດ ຮອດ 10 ລ້ານ ລົງທຶນໃສ່ ຈ້າງເຂົາພອດ ຈ້າງຊື້ຢາ ສີດຢາ ຄ່າຫຍ້ານັ້ນ. ໄດ້ເງິນອັນວ່າອັນເຮັດເຮືອນນີ້ບໍ່ ໄປຈ້າງນະ? ຈ້າງເຂົາໄປນຳໄຮ່ນຳນັ້ນ. ຈ້າງເຂົາສີດຢາ ໄປເບິດ. ໄປໝົດເລີຍວ່າ ບໍ່ກິນບໍ່ຢາກເວົ້າເລີຍ ເຮັດບໍ່ມີປະໂຫຍດເລີຍວ່າ ຕາຍແລ້ວ. ເຮັດຈັ່ງໃດຊະເນາະ? ນີ້ແຫຼະ ແຕ່ເກົ່ານັ້ນບໍ່ເຄີຍນະ ຍາມນີ້ເດືອນ 6 ມັນນ້ຳຖ້ວມຕົວນີ້. ເວົ້າງ່າຍມັນຖ້ວມທຸກປີພຸ້ນເນາະ. ບໍ່ ມັນມີແຕ່ປີນີ້ແຫຼະ. ບໍ່ ແຕ່ເກົ່າບໍ່ຮອດບໍ່? ບໍ່ ບໍ່ຮອດ. ກໍຮອດຢູ່ແຕ່ບາງປີ. ຕ່ທຳມະດາແລ້ວກໍເດືອນ 9 ເດືອນ 10 ພຸ້ນມັນຖ້ວມ. ອັນນີ້ມັນເດືອນ 6 ຕິ ເດືອນ 6 ເດືອນ 7 ເນາະ ຖ້ວມແລ້ວ ເຮົາກໍຕ້ອງໄດ້ເກັບກູ້ແລ້ວ ເຂົ້ານ້ອຍເຮົາຊື້. ແມ່ນ ມັນເວົ້າງ່າຍ ເຂົ້າຍັງບໍ່ທັນໄດ້ໃຫຍ່ຊ້ຳ. ແມ່ນ ເຂົ້າເຮົາກໍ ປີນີ້ເຮົາບໍ່ເຄີຍເຫັນ. ເຮົາຕ້ອງເຮັດໃໝ່ບໍ່ ຫຼືວ່າແນວໃດບາດນີ້? ເຮັດໃໝ່ກໍຄືເວົ້າແຫຼະ ມັນລາແລ້ວ ມັນອັນນັ້ນ. ຄືແນວກັນນ້ຳຂຶ້ນກັນເນາະ ມັນຂຶ້ນຕ່ຳບໍ່ ຂຶ້ນສູງນີ້ ມັນຕົກສອງມື້ສອງຄືນນີ້ ມັນແຮງ ນ້ຳຂຶ້ນສູງ. ມັນກໍຖ້ວມ ມັນຍັງກໍຖ້ວມ ໂອ້ຍ ຕາຍແລ້ວ. ໂດຍ ໂດຍ. ບົກມື້ນີ້ເນາະ ມື້ນີ້ກໍແລ້ວ ໃສ່ນີ້ກໍແລ້ວລະມື້ນີ້ ມື້ອື່ນກໍແມ່ນໄດ້ໃຊ້ບໍລິການໄດ້ແລ້ວນີ້. ເຫຼືອທາງຂ້າງກໍເຄິ່ງໜຶ່ງ ເຄິ່ງໜຶ່ງເນາະ. ໂອ້ ມັນໂຕອັນຢູ່ລຸ່ມນີ້ຄືຊິບໍ່ລອດແລ້ວ ເບິ່ງນີ້ເນາະ ມັນຖ້ວມເດ້ ນີ້ພີ່ນ້ອງ ໂຕຢູ່ລຸ່ມ ໂຊນລຸ່ມນະ ມັນຖ້ວມ ບໍ່ລອດແລ້ວໂຕນີ້ ຕາຍ ມັນກັນນ້ຳຂຶ້ນສູງອີ່ຫຼີ. ຈົນເປັນຮອຍສີແດງເລີຍເນາະ. ເອົາ ບັນຍາກາດຕອນເຊົ້າໆ ມື້ນີ້ ທາງປະຕູບໍ່ຢູ່ ໄປໄຮ່ໄປສວນແຕ່ເຊົ້າພຸ້ນແລ້ວກັນເນາະ. ເອົາໂຕບ້ານພັກໂຕເຂົາເງິນກໍໝົດ ເພິ່ນເອົາໄວ້ຢູ່ຂ້າງໃນ ເຂົາໃສ່ກະແຈໝົດແລ້ວ. ໂອ້ ລູກກະແຈເພິ່ນເອົາໄປໝົດແລ້ວ ກໍຄືເກົ່າແຫຼະ. ບ້ານພັກໄປຢູ່ເທິງເຮືອນ. ແມ່ນ. ໂອ້ ພຸ້ນລະ ສວຍໆ ມາແລ້ວລາວມາເນາະ. ສວຍແລ້ວລາວມາ 9 ໂມງ 10 ໂມງ. ຖ້າລາວມາພຸ້ນແຫຼະເນາະ ເຮັດແນວອື່ນຖ້າ ເພາະວ່າລາວໄປໄຮ່ໄປສວນ ເພາະວ່າອຸປະກອນມາຄົບເບິດເດ້ ຫຼັງຄາກັນນີ້ເດ້ເນາະ. ທາງອາຈານລາວລາວສັ່ງມາຮຽບຮ້ອຍມື້ວານເນາະ. ໄປໆ ຊະພີ່ນ້ອງ ດຽວມີແຕ່ຊິໄປເຮືອນບ່າວສອນກ່ອນເນາະ. ເປັນຈັ່ງໃດ ໄປພຸ້ນກ່ອນບາດນີ້ພີ່ນ້ອງເອີຍເນາະ. ດຽວຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ແດດຫຼາຍພີ່ນ້ອງເອີຍ ໄປຫາໜໍ່ໄມ້ ທັນໄດ້ມາພີ່ນ້ອງເອີຍເນາະ. ໄປ ສຳລັບຄລິບນີ້ກໍລ່ຳລາເລີຍເດີ ພົບເຈີກັນໃໝ່ເນາະ. ຂອບຄຸນຂອບຄຸນໃຫ້ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີຕອນເຊົ້າໆ ພີ່ນ້ອງ ໄປ.